ອເຄ ເຮົາມາເລີ່ມກັນເນາະ. ອັນນີ້ຊິມາແນະນຳ ຫຼືວ່າວິທີການເນາະ ອອກແບບລະບົບມາທີ່ວ່າຂ້າພະເຈົ້າໄດ້ເກັບ ເອີ້ນວ່າເກັບຂໍ້ມູນມາ ແລ້ວກະແບັກເທສມາເນາະ ແລ້ວຮູ້ສຶກວ່າຄ່ອນຂ້າງເວີກ ແລ້ວກະມີວິນເຣດທີ່ສູງເນາະ ເຊິ່ງຈະເປັນໃນສະໄຕຂອງການເດເທຣດເປັນຫຼັກເນາະ ກໍຄືຫຼິ້ນໃຫ້ຈົບພາຍໃນມື້ເນາະ. ກໍຄືໂຕນີ້ມັນຈະເໝາະກັບການເທຣດຄູ່ທອງຄຳເນາະ ແລ້ວກະໃຊ້ທາມເຟຣມທີ່ 3 ນາທີເນາະ ໃນການເບິ່ງກາບ. ມື້ໜຶ່ງເນາະ ເຮົາສາມາດໄດ້ແຜນເທຣດປະມານສອງ ຫຼື ສາມ ຫຼືວ່າໜຶ່ງແຜນປະມານນີ້ເນາະ ຄືມີອັນເຊັດອັບໃຫ້ເຮົາເຂົ້າປະມານນີ້ໂດຍປະມານເນາະ. ໂດຍເງື່ອນໄຂຕ່າງໆໃນການຈະເຂົ້າອໍເດີ ມັນຈະມີຢູ່ປະມານສີ່ເຫດຜົນຫຼັກໆເນາະ ທີ່ຈະເອົາມາບອກໃຫ້ທຸກຄົນໃນມື້ນີ້ເນາະ. ໂອເຄ ມາເລີ່ມກັນເລີຍເນາະ. ໂຕນີ້ເນາະ ເຮົາຈະເປັນເຄື່ອງມືທີ່ການ ເອີ້ນວ່າເປັນການປັບໃຊ້ເນາະ ອອກແບບກົນລະຍຸດຂອງການໃຊ້ເຄື່ອງມືໂຕນີ້ເນາະ ໃຫ້ມັນເຂົ້າກັບສະໄຕໃນການເທຣດຂອງເຮົາ ກໍຄືຜູ້ໃດທີ່ມັກໃນການເທຣດສັ້ນ ບໍ່ແມ່ນເທຣດສັ້ນ ມັກໃນການເທຣດໃຫ້ມັນຈົບພາຍໃນມື້ນັ້ນເນາະ ລະບົບນີ້ອາດຈະເໝາະກັບທຸກຄົນເນາະ. ກໍຄືຕົວຢ່າງ ຈະຍົກຕົວຢ່າງວ່າເງື່ອນໄຂຕ່າງໆໃນການເຂົ້າເນາະ ກໍລະນີວ່າເຮົາຈະຫຼິ້ນຝັ່ງເຊລນະທຸກຄົນ ເຮົານີ້ນະ ຈະຕ້ອງຖ້າລາຄາເນາະ ກາບໂຕນີ້ນະ ໃຫ້ຢູ່ຕ່ຳກວ່າແມ່ນ້ຳໂຕນີ້ເນາະ. ອັນນີ້ຈະເປັນເຫດຜົນທີໜຶ່ງເນາະ ໃຫ້ທຸກຄົນ ຖ້າວ່າອັນນັ້ນກໍສາມາດຈົດເອົາເລີຍກໍໄດ້ເດີ ສາມາດຈົດເອົາເລີຍກໍໄດ້ ເພາະວ່າມັນເປັນເງື່ອນໄຂເນາະ ເງື່ອນໄຂໃນການທີ່ເຮົາຈະເຂົ້າອໍເດີເນາະ ມັນຈະມີຢູ່ສີ່ເງື່ອນໄຂເນາະ. ໜຶ່ງກໍຄືໃນກໍລະນີທີ່ເຮົາຈະຫຼິ້ນຝັ່ງເຊລເນາະ ເຮົາຈະຖ້າໃຫ້ລາຄາກາບນີ້ນະ ລົງມາຕ່ຳກວ່າເສັ້ນແມ່ນ້ຳໂຕນີ້ເນາະ ເສັ້ນຂອງຫຍັງເກາະ ອິນຟິນິຕີເນາະ ຂອງເສັ້ນແມ່ນ້ຳໂຕນີ້ນະ. ຫຼັງຈາກນັ້ນເຮົາຈະຖ້າໃຫ້ລາຄານີ້ນະ ຍ້ອນຂຶ້ນມາເນາະ ມາແຕະສອງເສັ້ນລາຍໂຕນີ້ ສອງເສັ້ນລາຍໂຕນີ້ເນາະ. ແລ້ວຫຼັງຈາກນັ້ນເຮົາຈະຖ້າອີກເປັນເຫດຜົນທີສາມ ກໍຄືຖ້າໃຫ້ມັນມີແທ່ງ PA ຫຼືວ່າແທ່ງ Price Action ເນາະ ກໍຄືເກີດເປັນແທ່ງຈັ່ງຊີ້ເນາະ. ແລະ ສີ່ມາກໍຄືລໍຖ້າໃຫ້ມີສັນຍານເຊລປັບເນາະ. ຫຼັງຈາກນັ້ນຈົບແທ່ງປຶບ ເຮົາຈະເຂົ້າອໍເດີຢູ່ບໍລິເວນນີ້ເນາະ ກໍຄືຈົບແທ່ງປຶບ ປິດແທ່ງ M3 ນີ້ ເຮົາເຂົ້າອໍເດີ ແລ້ວກໍວາງ SL ທີ່ເໜືອແທ່ງ PA ຫຼືວ່າເໜືອແທ່ງທີ່ມີສັນຍານເຊລເນາະ ອາດຈະປະມານນີ້ເນາະ ແລ້ວກໍເກັບໄປ. ເຊິ່ງວ່າຖ້າລາຄານະບໍ່ເຂົ້າເງື່ອນໄຂສີ່ເງື່ອນໄຂນີ້ນະ ເຮົາຈະບໍ່ເຂົ້າອໍເດີເດັດຂາດເນາະ. ເພາະຫຍັງ? ເພາະວ່າມັນຈະ ກໍຄືການລີດປະສິດທິພາບຂອງລະບົບເທຣດໂຕນີ້ໃຫ້ມັນມີວິນເຣດທີ່ສູງທີ່ສຸດເນາະ. ເຮົາຈະເຂົ້າຕາມເງື່ອນໄຂສີ່ເງື່ອນໄຂໂຕນີ້ລະ ກໍຄືທົບທວນອີກຄັ້ງໜຶ່ງເນາະ ຖ້າກໍລະນີເຮົາຈະຫຼິ້ນຝັ່ງເຊລ ເຮົາຈະຖ້າໃຫ້ລາຄານີ້ນະ ລົງມາຕ່ຳກວ່າເສັ້ນແມ່ນ້ຳໂຕນີ້ເນາະ ອັນນີ້ຈະເປັນເຫດຜົນໜຶ່ງເນາະ. ແລະ ເຫດຜົນທີສອງກໍຄື ເງື່ອນໄຂທີສອງກໍຄືຖ້າໃຫ້ລາຄານີ້ນະ ຂຶ້ນມາແຕະສອງເສັ້ນລາຍໂຕນີ້ເນາະ ສອງເສັ້ນລາຍໂຕນີ້ນະ ສອງເສັ້ນລາຍໂຕນີ້ເນາະ. ຫຼັງຈາກນັ້ນເຮົາຈະຖ້າເງື່ອນໄຂສາມ ຄືຖ້າມີແທ່ງ PA ເນາະ ແທ່ງກັບໂຕປັບ ແທ່ງແດງປິ້ງລົງມາແນວນີ້ເນາະ. ແລ້ວກະສີ່ ຖ້າໃຫ້ມີສັນຍານການເຊລເນາະ ສັນຍານບອກໃຫ້ເຮົາເຂົ້າອໍເດີນະ ປຶບ ມີຄົບຕາມເງື່ອນໄຂສີ່ຢ່າງທີ່ເຮົາວາງອອກມາລະ ເຮົາຈະເຂົ້າອໍເດີຫຼັງຈາກຈົບແທ່ງນີ້ປັບ ແລ້ວກະວາງ SL ທີ່ເໜືອແທ່ງທີ່ມີສັນຍານ ຫຼື ແທ່ງ PA ເນາະ ແລ້ວກະເກັບ RR ທີ່ 1 ຕໍ່ 3 ຕໍ່ແຜນເນາະ ປະມານນີ້. ອັນນີ້ຈະເປັນເງື່ອນໄຂໃນການ ເອີ້ນວ່າຂອງລະບົບໂຕນີ້ເນາະ ຂອງການລີດປະສິດທິພາບຂອງອິນດິເຄເຕີໂຕນີ້ເນາະ ທີ່ເອີ້ນວ່າໄປເກັບສະຖິຕິມາຄ່ອນຂ້າງວ່າ ໂອ້ ຖ້າເຮົາເຮັດຕາມລະບົບໂຕນີ້ໄດ້ນະ ໂອ້ ເຫັນກຳໄລແນ່ນອນທຸກຄົນ. ດຽວຊິຕັດກາບລະແບັກເທສໃຫ້ວ່າເຮົາຕ້ອງເຮັດແນວໃດເນາະ. ໂຕເຫຼືອງໆຫັ້ນ ອັນນີ້ບໍ່ຕ້ອງສົນໃຈເດີທຸກຄົນ. ອັນນີ້ຈະເປັນອິນດິເຄເຕີທີ່ບອກວ່າເວລາເຮົານອນຊື່ໆເນາະ ເວລາເຮົານອນກໍຄືເວລາທີ່ເຮົາບໍ່ໄດ້ເບິ່ງກາບ ເຮົາຈະເອົາມາໃສ່ຊື່ໆວ່າ ເຮົາເບິ່ງເວລາເຮົານອນນີ້ນະ ກາບມັນຈະເປັນຈັ່ງໃດ ມັນຈະມີເຊັດອັບໃຫ້ເຂົ້າຫຼືບໍ່. ແຕ່ວ່າເຮົາກໍບໍ່ໄດ້ສົນໃຈເຖິງຂະໜາດນັ້ນຫຼອກ ເພາະວ່າເວລານີ້ກໍຄືເວລາທີ່ເຮົາພັກຜ່ອນ ເຮົານອນ. ອາດຈະຕັ້ງ ແຕ່ລະຄົນສາມາດຕັ້ງໄດ້ເລີຍເນາະ. ອິນດິເຄເຕີໂຕນີ້ມັນສາມາດແອັດເຂົ້າມາຟຣີກໍໄດ້ ມັນຊື່ວ່າເຊຊັນເນາະ ນີ້ຊື່ໂຕນີ້. ຖ້າ ຖ້າຢາກໃສ່ເນາະ ເຮົາກໍຕັ້ງເວລານະ. ສ່ວນໂຕຈະນອນຢູ່ 11 ໂມງ ປະມານ 11 ໂມງກາງຄືນເນາະ ກະ 23 ໂມງ 00 ນີ້ເນາະ ກະປິດໄປ. ແລ້ວກະເປີດຕະຫຼາດມາກະຕື່ນມານະ ມາເບິ່ງກຣາຟກໍປະມານ 7 ໂມງນີ້ແຫຼະເນາະ. ໂອເຄ ມາເບິ່ງກັນວ່າເຮົາເປີດຕະຫຼາດມາເນາະ ແລ້ວເຮົາເປີດມື້ໃໝ່ມາ ເຮົາຈະເຂົ້າມາເບິ່ງເນາະ ວ່າສັງເກດວ່າມື້ນີ້ເຮົາຈະຫຼິ້ນຈັ່ງໃດຈັ່ງຊີ້. ໂອເຄ ເຮົາມາເຫັນຈັ່ງຊີ້ນະທຸກຄົນ ເຮົາຈະສັງເກດເຫັນວ່າເນາະ ລາຄາກຣາຟນີ້ນະ ຢູ່ໃຕ້ແມ່ນ້ຳເນາະ ຢູ່ໃຕ້ແມ່ນ້ຳ. ອັນນີ້ຈະເປັນສັນຍານຈະບອກວ່າເຮົາຈະຫຼິ້ນຝັ່ງເຊລ ຝັ່ງຂາຍຫັ້ນນະເນາະ. ປຶບ ໂອເຄ ເຮົາໄດ້ໜຶ່ງເງື່ອນໄຂແລ້ວເນາະ ກໍຄືຖ້າໃຫ້ລາຄາຢູ່ຕ່ຳກວ່າແມ່ນ້ຳ ເຮົາຈະຫຼິ້ນເຊລ. ແລ້ວເງື່ອນໄຂທີສອງກໍຄື ຖ້າໃຫ້ລາຄາເນີ້ຍຂຶ້ນມາແຕະສອງເສັ້ນລາຍຕົວນີ້ເນາະ. ໂອເຄ ປັບ ນະ ຫຼັງຈາກນັ້ນເຮົາຈະເຫັນວ່າລາຄາໄດ້ຂຶ້ນມາແຕະລະ ເຫັນບໍ່? ແຕະເສັ້ນໜຶ່ງກໍໄດ້ ແຕະເສັ້ນສອງກໍໄດ້ ແຕ່ວ່າໃຫ້ແນວໃດກໍຢ່າ ບໍ່ໃຫ້ມັນຫຼຸດໄປໄກໆເນາະ ອາດຈະສະແລັບມາໜ້ອຍໜຶ່ງກໍໄດ້ເນາະ. ແລ້ວກໍຖ້າໃຫ້ມັນເກີດເປັນແທ່ງ PA ເນາະ ປັບ ນະ ເລີ່ມມີແທ່ງ PA ລົງມາແລ້ວເນາະ ແລ້ວກໍມີສັນຍານເຊລ ເຊິ່ງເຮົາສາມາດເຂົ້າຈຸດນີ້ໄດ້ ແຕ່ວ່າກໍລະນີວ່າມັນຍັງບໍ່ຊັດເຈນ ເຮົາອາດຈະໄດ້ຖ້າຕື່ມໜ້ອຍໜຶ່ງກໍໄດ້ເນາະ ເຮົາຕ້ອງແມ່ນເລື່ອງ PA ໜ້ອຍໜຶ່ງເນາະ. ເຊິ່ງເຮົາກໍໄດ້ສອນໄປລຽບຮ້ອຍແລ້ວໃນ 7 ມື້ປັນເທຣດເດີເນາະ. ຖ້າຜູ້ໃດຍັງບໍ່ເຂົ້າໃຈເລື່ອງ PA ເປັນແນວໃດຫັ້ນນະ ໃຫ້ກັບໄປເບິ່ງຄືນເດີທຸກຄົນ ເພາະວ່າຕົວນັ້ນກໍຄ່ອນຂ້າງວ່າຕັ້ງໃຈສອນເນາະ ແລ້ວກໍເລືອກເອົາຕົວ PA ທີ່ເຮົາໄດ້ໃຊ້ແທ້ໆນະ ມາໃຫ້ທຸກຄົນແລ້ວເນາະ. ນີ້ ປຶບ ເຂົ້າຕາມເງື່ອນໄຂ ໜຶ່ງ ສອງ ສາມ ສີ່ ຂອງເຮົາ ເຮົາກໍເຂົ້າອໍເດີເນາະ ແລ້ວກໍວາງ SL ຕາມທີ່ແທ່ງ PA ແລ້ວກໍຕາມສັນຍານປຶບເນາະ ເຮົາກໍຟິກ RR ໄວ້ເລີຍທີ່ເຮົາຈະເກັບທີ່ 1 ຕໍ່ 3 ຕໍ່ແຜນເນາະ ນະ ໄປ ປຶບ ອັນນີ້ກໍຈົບໄປເນາະ ເຮົາກໍບວກມາຕອນເຊົ້າ ບວກມາແລ້ວ ກຳໄລມາແລ້ວ 3 RR ກໍຄື ຖ້າເຮົາມີພອດ 1000 ຫຼຽນນະ ເຮົາສ່ຽງໄມ້ລະ 5% ຕົວຢ່າງເນາະ 5% ຂອງໄມ້ກໍຄືໄມ້ລະ 50 ຫຼຽນ ຍົກຕົວຢ່າງ ແຜນນີ້ເຮົາເກັບໄປແລ້ວເນາະ ກໍຄື 150 ຫຼຽນເນາະ. ເຮົາກໍຖ້າຈັງຫວະໃໝ່ເນາະ ໂອເຄ. ໃຫ້ຈື່ເດີທຸກຄົນ ເງື່ອນໄຂໃນການເຂົ້າເຮົາຈະມີຢູ່ສີ່ເງື່ອນໄຂເນາະ. ເຫັນບໍ່? ຫຼັງຈາກນັ້ນເຊັດນີ້ເນາະ ກໍມາລາຄາກໍໄດ້ຂຶ້ນມາແຕະສອງເສັ້ນລາຍ ແລ້ວກໍຢູ່ໃຕ້ແມ່ນ້ຳ ໄດ້ສອງເງື່ອນໄຂແລ້ວເນາະ. ລະເຮົາຈະຖ້າຕໍ່ໄປກໍຄືຖ້າໃຫ້ເກີດແທ່ງ PA ບາດນີ້ນະ ປັບ ມັນມີສັນຍານເຊລກໍຢ່າ ແຕ່ວ່າມັນບໍ່ມີແທ່ງ PA ເຮົາກໍຍັງບໍ່ເຂົ້າເນາະ. ໂອເຄ ແທ່ງ PA ເກີດມາແມ່ນບໍ່? ອັນນີ້ແທ່ງກິນໆເນາະ. ໂອເຄ ເກີດມາລະ ນີ້ມີສັນຍານເຊລປຶບ ເຮົາກໍເຂົ້າອໍເດີ ແລ້ວກໍວາງ SL ມັນຈະມີໄມ້ທີ່ຊະນະ ແລ້ວກໍໄມ້ທີ່ແພ້ທຸກຄົນ. ໄມ້ນີ້ອາດຈະແພ້ໄປເນາະ ເພາະວ່າເຮົາເຂົ້າຕາມເງື່ອນໄຂເຮົາຄົບຖ້ວນແລ້ວ ມັນແພ້ ມັນຈະຊະນະຫຼືແພ້ ມັນກໍປ່ອຍໄປຕາມລະບົບເນາະ. ລະບົບເຮົາອອກມາແນວໃດ ເຮົາກໍຕ້ອງເຮັດໄປຕາມແນວນັ້ນເນາະ. ຜູ້ໃດເກັບ 1 ຕໍ່ 2 ນີ້ກໍອາດຈະບວກໄປເນາະ ແຕ່ວ່າອັນນີ້ໄດ້ຟິກ RR ຕາມເກັບຕາມສະຖິຕິ ມັນກໍຄືເກັບ 1 ຕໍ່ 3 ເນາະ ຫຼືວ່າຄົນໃດທີ່ສາມາດພິກແພງໄດ້ ອາດຈະເອົາ SL ມາກັນນາທຶນ ຫຼືວ່າແນວໃດກໍສາມາດໄປປັບໃຊ້ໄດ້ເນາະ. ແຕ່ວ່າຢາກແນະນຳເລີຍວ່າໃຫ້ເຮົາເຮັດຕາມແຜນ SL ກໍຄື SL TP ຄື TP ເນາະ ອັນນີ້ມັນຈະເວີກກວ່າເນາະ. ເຮົາບໍ່ຕ້ອງຢ້ານ ເພາະວ່າຖ້າເຮົາຫຼິ້ນໄປຕາມລະບົບນະ ແນວໃດແນວໃດ ມື້ທ້າຍອາທິດ ຫຼືວ່າທ້າຍເດືອນ ເຮົາກໍໄດ້ກຳໄລຢູ່ແລ້ວທຸກຄົນ. ເຮົາຕ້ອງຄິດເປັນໄລຍະຍາວເນາະ ບໍ່ຕ້ອງຄາດຫວັງວ່າມັນຕ້ອງຊະນະໄມ້ນີ້ ບໍ່ເນາະ ເຮົາຕ້ອງເຮັດໄປຕາມລະບົບຂອງເຮົາເນາະ ໂຟກັສທີ່ຂະບວນການ ປ່ອຍວາງຜົນລັບເຂີນ. ມາເບິ່ງກັນ. ຈະໃຫ້ທຸກຄົນເບິ່ງສັງເກດໄມ້ນີ້ເນາະ ເຮົາຈະສັງເກດເຫັນວ່າລາຄານີ້ມີການທະລຸຂຶ້ນແມ່ນບໍ່? ແຕ່ວ່າກໍສາມາດທີ່ຈະຖິ້ມແທ່ງ PA ລົງມານະ ກໍກັບມາຢູ່ຕ່ຳກວ່າແມ່ນ້ຳໂຕນີ້ກໍຄືເກົ່າເນາະ. ສະແດງໃຫ້ເຮົາເຫັນເຖິງໂມເມັນຕັມນະ ແລ້ວກໍເຂົ້າຕາມເງື່ອນໄຂຂອງເຮົາ ຄືລາຄາຈົບຕ່ຳກວ່າແມ່ນ້ຳເນາະ. ນີ້ ແລ້ວກໍເກີດມີແທ່ງ PA ມາແຕະສອງເສັ້ນລາຍໂຕນີ້ ແລ້ວກໍເກີດມີສັນຍານເຊລປັບເນາະ ແລ້ວກໍເຂົ້າອໍເດີປັບ. ແລ້ວກະວາງ SL ເພື່ອແທ່ງ ເພື່ອໄລຍະທີ່ມີອັນແທ່ງເກີດສັນຍານຂອງເຮົາເນາະ. ໂອເຄ ກໍປ່ອຍໄປ SL ກໍ SL TP ກໍຄື TP ປ່ອຍໄປຕາມລະບົບ ປ່ອຍໄປຕາມແຜນ ຕາມສິ່ງທີ່ເຮົາອອກແບບມາເນາະ. ດຽວຊິວ່າ ຖ້າເຮົາໄດ້ເຂົ້າແຜນໜຶ່ງໄປແລ້ວເນາະ ໃຫ້ເຮົານັ້ນນະ ບໍ່ຟ້າວເຂົ້າເທື່ອ ຖ້າວ່າມັນມີສັນຍານໃຫ້ເຂົ້າອີກນະ ບໍ່ ເຮົາຈະປ່ອຍໄປຕາມແຜນອັນນີ້ເນາະ ເຮົາຈະບໍ່ມີການເຕີມໃໝ່ໃນໄລຍະອັນນີ້ເນາະ. ກໍຄືຖ້າເຮົາເຂົ້າແຜນນີ້ປຶບ ເຮົາຈະຖ້າໃຫ້ແຜນນີ້ຈົບ ໃຫ້ມັນບອກວ່າມັນຈະ SL ຫຼື TP ກ່ອນເນາະ. ຖ້າມັນຈົບແຜນນີ້ປຶບ ເຮົາຈຶ່ງຄ່ອຍຫາເຊັດອັບໃໝ່ເນາະ ຫາແຜນໃໝ່ໃນການເຂົ້າອໍເດີ. ໂອເຄເນາະ ອັນນີ້ກໍຈະປະມານນີ້ທຸກຄົນ. ອັນນີ້ກໍຄືການຫຼິ້ນຕາມລະບົບເທຣດຕົວນີ້ເນາະ ກໍຄືການເອົາມາພິກແພງຕາມເຄື່ອງມືຕົວນີ້ເນາະ ວ່າຖ້າເຮົາເອົາມາໃຊ້ໃນທາມເຟຣມນ້ອຍຈະເປັນແນວໃດເນາະ ໃຫ້ມາເຂົ້າກັບສະໄຕໃນການເທຣດຂອງເຮົາ ສາມາດຈົບງານພາຍໃນມື້ເນາະ ສາມາດສ້າງກຳໄລພາຍໃນມື້ໄດ້ ແບບບໍ່ຕ້ອງໄດ້ລຸ້ນເນາະ. ອາຈານຕຸ້ຍເພິ່ນອາດຈະໃຊ້ຢູ່ທີ່ M15 ຫຼືວ່າ M30 ເປັນຫຼັກເນາະ ແຕ່ອັນນີ້ຈະໃຊ້ທີ່ M3 ຫຼືວ່າ M1 ເນາະ ແຕ່ວ່າຄັກສຸດກໍຄື M3 ເນາະ ເພາະໄດ້ໄປເກັບສະຖິຕິຢູ່ທີ່ M3 ເພາະວ່າຮູ້ສຶກວ່າທາມເຟຣມນີ້ຄ່ອນຂ້າງວ່າເວີກສຸດລະ. ປັບ ໂອເຄ. ເຖິງມັນຈະລົງໄປໄກສ່ຳໃດກໍ ເຮົາກໍປ່ອຍໄປຕາມແຜນເນາະ ເພາະວ່າເຮົາເກັບ RR ມາແລ້ວເນາະ ວ່າເຮົາຟິກມາແລ້ວວ່າ RR ເຮົາຕ້ອງເກັບທີ່ 1 ຕໍ່ 3 ເນາະ ເຮົາສ່ຽງ 1 ເຮົາຈະໄດ້ 3 ເຮົາເອົາໄລຍະກາງໆພໍເນາະ ບໍ່ຕ້ອງ ເອີ້ນວ່າ ບໍ່ຕ້ອງໂລບຫຼາຍເນາະ ເອົາພໍປະມານນະ. ໂອເຄ ອັນນີ້ກໍຈົບມື້ໄປເນາະ ກໍຄືຈົບໄລຍະໃນການເທຣດຂອງເຮົາ ກໍຄືຕັ້ງແຕ່ 7 ໂມງຫາ 10 ໂມງກາງຄືນເນາະ ກໍຄືເຂົ້າຊ່ວງທີ່ເຮົາພັກຜ່ອນລະ ມາສະຫຼຸບແຜນນີ້ກັນ ກໍຄືເຮົາບວກມາເນາະ ອັນນີ້ບວກ 3 ອັນນີ້ເຮົາລົບ 1 ເນາະ ອັນນີ້ເຮົາກໍບວກ 3 ສະແດງວ່າມື້ນີ້ນະ ເຮົາໄດ້ມາ 5R ເນາະ. ຍົກຕົວຢ່າງວ່າ ຖ້າເຮົາຫຼິ້ນໃນພອດ 1000 ຫຼຽນເນາະ ເຮົາສ່ຽງທີ່ໄມ້ລະ 5% ກໍຄື 50 ຫຼຽນ ເຮົາໄດ້ຢູ່ໄມ້ນີ້ເນາະ ກໍຄື 150 ເນາະ ໄມ້ນີ້ ໄດ້ໄມ້ນີ້ 150 ເສຍໄມ້ນີ້ 50 ເຮົາກໍຍັງໄດ້ກຳໄລເນາະໆຢູ່ 250 ຫຼຽນເນາະ ແມ່ນບໍ່ທຸກຄົນ? ອັນນີ້ແຫຼະກໍຄືການເທຣດເນາະ ມັນຈະມີໄມ້ໄດ້ໄມ້ເສຍ ແຕ່ວ່າຂໍໃຫ້ຖ້າເຮົາເຮັດຕາມລະບົບທີ່ເຮົາອອກແບບມາ ແບບເຮົາເກັບຂໍ້ມູນມາລະອຽດລະ ມັນສາມາດເຮັດໃຫ້ເຮົາສາມາດເຮັດຊ້ຳໄດ້ເລື້ອຍໆເນາະ ລະເງິນມັນກໍຈະເຫັນມາ. ມັນຈະມີໄມ້ແພ້ກໍຢ່າ ແຕ່ວ່າໄມ້ທີ່ມັນໄດ້ນະ ມັນຈະມາ cover ເນາະ cover ໄມ້ທີ່ເຮົາເສຍຫັ້ນ. ອັນນີ້ແຫຼະ ອັນນີ້ຈະເປັນການເທຣດເນາະ. ໂອເຄ ລອງໄລ່ໄປເລື້ອຍໆເນາະ ໃຫ້ທຸກຄົນໄດ້ເຫັນກັນ. ເພາະ ດຽວເຮົາວ່າ ພໍເຂົ້າໃຈກ່ຽວກັບເງື່ອນໄຂຕ່າງໆບໍ່? ສາມາດຈົດ ຫຼືວ່າສາມາດກັບມາເບິ່ງຍ້ອນຫຼັງກໍໄດ້ເນາະ ຕົວເງື່ອນໄຂທີ່ເຮົາຈະເຂົ້າອໍເດີເນາະ. ພໍເຂົ້າໃຈບໍ່ທຸກຄົນ? ພໍເຂົ້າໃຈ ພໍຈະລະອຽດບໍ່? ປະມານນີ້. ຮັລໂຫຼ ສາມາດເປີດໄມເວົ້ານຳກັນໄດ້ເນາະ. ເຮົາຢູ່ນຳກັນ 10 ຄົນ. ໂອເຄ ພໍເຂົ້າໃຈຢູ່ອາຈານ. ໂອເຄ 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 ເຂົ້າໃຈ ເຂົ້າໃຈ. ໂອ້ ເຂົ້າໃຈດີເດີ. ໂອເຄ. ຫຼືວ່າອາຈານອະທິບາຍເທື່ອໜຶ່ງອີກບໍ່? ໃຫ້ອະທິບາຍອີກເທື່ອໜຶ່ງບໍ່? ແມ່ນ. ໂອເຄ ໂອເຄ ໄດ້. ດຽວເອົາຕົວໃໝ່ເລີຍບໍ່ ຫຼືວ່າເອົາຕົວໃດ? ດຽວເຮົາໄປອະທິບາຍຝັ່ງໜ້າຊື້ຫຼືດີບໍ່ ຫຼືວ່າອະທິບາຍຕົວເກົ່າ? ຕົວໃໝ່ເລີຍ ຕົວໃໝ່ເລີຍກໍໄດ້ອາຈານ. ຕົວໃໝ່ເລີຍກໍໄດ້ເນາະ. ຕົວນີ້ ຂໍອະນຸຍາດຖາມ ສະເພາະ ໄດ້ ທາມເຟຣມ 3 ນາທີເທົ່ານັ້ນແມ່ນບໍ່ ວິທີນີ້? ໂດຍເຮົາສາມາດເອົາໄປແບັກເທສເກັບສະຖິຕິໄດ້ເນາະ ແຕ່ວ່າສ່ວນຕົວອັນນີ້ຈະເອົາມາແບັກເທສທີ່ M3 ຮູ້ສຶກວ່າມັນຄ່ອນຂ້າງເວີກ ແລ້ວກະເຂົ້າຕາມເງື່ອນໄຂເນາະ. ກໍຄືເງື່ອນໄຂສີ່ຢ່າງທີ່ເຮົາວ່າມາເມື່ອກີ້ນະ ຮູ້ສຶກວ່າເວີກ ແລ້ວກະອັດຕາຊະນະຄ່ອນຂ້າງສູງ ແລ້ວກະມີໄມ້ໃຫ້ເຮົາເຂົ້າພໍທີ່ຮູ້ສຶກວ່າປະມານນີ້ແຫຼະ ເຮົາຢູ່ກັບມັນໄດ້ນະ ບໍ່ມີຫຼາຍ ແລ້ວກະບໍ່ມີໜ້ອຍເກີນໄປຊີ້ນະ ຮູ້ສຶກວ່າເຂົ້າກັບຕົວເອງເນາະ. ເຊິ່ງທຸກຄົນສາມາດເອົາໄປແບັກເທສ ຫຼືວ່າອອກແບບລະບົບກັບຕົວເອງໄດ້ ໂດຍໃຊ້ເງື່ອນໄຂຄືດຽວກັນນີ້ແຫຼະ. ລອງໄປເບິ່ງວ່າ M1 ຫຼື M5 ເນາະ ຈະປະມານໃດກໍໄດ້ເນາະ ສາມາດປັບໃຫ້ເຮັດແນວໃດກໍໄດ້ ໃຫ້ມັນເຂົ້າກັບຕົວເອງຫັ້ນນະເນາະ. ຂໍອະນຸຍາດຖາມອີກບາດໜຶ່ງ. ໂອ້ ໄດ້ ໄດ້. ກໍລະນີມັນລົງມາຕ່ຳໆແບບຊີ້ຫັ້ນນະ ໂດຍ ແລ້ວມັນເກີດເປັນສັນຍານບາຍຊີ້ ເຮົາກໍບໍ່ຄວນເຂົ້າເນາະ ແມ່ນບໍ່? ແມ່ນ ເພາະວ່າເຮົາຕ້ອງເຂົ້າຕາມເງື່ອນໄຂທີ່ເຮົາຕັ້ງມາເທົ່ານັ້ນເນາະ. ກໍຄືຖ້າເປັນຈັ່ງຊີ້ນະ ມັນຢູ່ຕ່ຳກວ່າແມ່ນ້ຳເນາະ ເຫັນບໍ່? ເຮົາຈະຫຼິ້ນຝັ່ງເຊລຢ່າງດຽວ ມັນຢູ່ຕ່ຳກວ່າເສັ້ນແມ່ນ້ຳຕົວນີ້ເນາະ ເຮົາຈະຫຼິ້ນຝັ່ງເຊລຢ່າງດຽວ ຕໍ່ໃຫ້ສັນຍານບາຍເກີດຂຶ້ນມາ ເຮົາຈະບໍ່ຫຼິ້ນເນາະ. ອັນນີ້ຈະເປັນລະບົບແບບເຂົາເອີ້ນວ່າຄ່ອນຂ້າງມືອາຊີບໜ້ອຍໜຶ່ງເນາະ ເຮົາຕ້ອງໄດ້ຖ້າສັນຍານທີ່ມັນແມ່ນແທ້ໆ ເຮົາຈຶ່ງເຂົ້າເນາະ. ເພາະວ່າຊັ້ນ ເຮົາຈະສັງເກດວ່າເຫັນມີສັນຍານຫຼາຍບໍ່ທຸກຄົນ ບາຍ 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 ບາຍເນາະ ແລ້ວກະເຊລ. ຖ້າຫຼິ້ນຝັ່ງເຊລມັນຈະໄດ້ປຽບ ເຫັນບໍ່ລະ? ຖ້າໄຕ່ແມ່ນ້ຳເນາະ ມັນຈະໄດ້ໄລຍະໄກ ແມ່ນບໍ່? ຖ້າເຮົາເຂົ້າເດີ ແຕ່ວ່າຖ້າເຮົາຫຼິ້ນບາຍນະ ປັບ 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 ເສຍ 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 ແມ່ນບໍ່ລະເນາະ? ອັນນີ້ກໍຈະເປັນວິທີການ. ໄມ້ນີ້ເຮົາອາດຈະບໍ່ໄດ້ເຂົ້າ ອັນນີ້ອາດຈະເປັນໄມ້ທີ່ແບັກເທສຖືທາມເຟຣມໜ້ອຍ ແຕ່ວ່າ M1 ມາສັງເກດເບິ່ງໄມ້ນີ້ເນາະ ມາເບິ່ງກັນ ເຫັນບໍ່ທຸກຄົນ? ໜຶ່ງກໍຄືເຮົາຈະຖ້າເນາະ ຖ້າເຮົາຈະຫຼິ້ນຝັ່ງເຊລ ຖ້າມັນອອກມາຈັ່ງຊີ້ ຖ້າກາຟຢູ່ໃຕ້ແມ່ນ້ຳເນາະ ເຮົາຈະຫຼິ້ນຝັ່ງເຊລ ປັບ ອັນນີ້ຈະເປັນເງື່ອນໄຂແລກ. ເງື່ອນໄຂທີສອງກໍຄືຖ້າລາຄານີ້ນະ ຂຶ້ນມາເນາະ ຂຶ້ນມາແລ້ວກໍມາຈິ້ມສອງເສັ້ນລາຍຕົວນີ້ ອັນນີ້ເປັນເງື່ອນໄຂທີສອງ. ສາມ ໃຫ້ມັນເກີດເປັນແທ່ງ PA ເນາະ ແທ່ງ PA ແທ່ງແດງມາ ແລ້ວມີສັນຍານ ກໍຄືມີສັນຍານເຊລບອກໃຫ້ເຮົາເຂົ້າ ປັບເນາະ ຈາກນັ້ນເຮົາກໍເຂົ້າອໍເດີ ປັບ ແລ້ວກໍວາງ SL ທີ່ເໜືອແທ່ງທີ່ມີ ແທ່ງ PA ຫຼືວ່າແທ່ງທີ່ມີສັນຍານເນາະ ແລ້ວກໍເກັບ RR ທີ່ 1 ຕໍ່ 3 ນີ້ ແລ້ວກໍ TP ໄປແບບນີ້ ປຶບ ເຫັນບໍ່? ຖ້າມັນຈະບໍ່ໄດ້ຫຼິ້ນຫຼາຍປານນັ້ນເນາະ ແຕ່ລະມື້ເນາະ ເຮົາຈະໄດ້ຫຼິ້ນປະມານແຜນໜຶ່ງຫຼືສອງແຜນ ແຕ່ວ່າມັນເປັນແຜນທີ່ມີຄຸນນະພາບຫັ້ນນະທຸກຄົນ ເຂົ້າໃຈຄຳນີ້ຕິ? ມັນຈະເຮັດໃຫ້ເຮົາຢູ່ລອດໃນຕະຫຼາດໄດ້. ເຮົາອາດຈະບໍ່ໄດ້ຫຼິ້ນຫຼາຍເນາະ ແຕ່ວ່າໄມ້ທີ່ເຮົາເຂົ້ານະ ມັນມີຄຸນນະພາບ ປັບ ນີ້ ເຮົາໄດ້ກຳໄລ. ອັນນີ້ແຫຼະ ເອີ້ນວ່າການທີ່ເຮົາຫຼິ້ນຕາມລະບົບ ຕາມແຜນຫັ້ນນະເນາະ ຕາມເງື່ອນໄຂທີ່ເຮົາອອກແບບມາເນາະ. ເຮົາເຮັດໜຶ່ງ ສອງ ສາມ ສີ່ ຖ້າມັນເຂົ້າ ເຮົາກໍເຂົ້າປຶບ ມັນບໍ່ເຂົ້າ ເຮົາກໍບໍ່ເຂົ້າ ຈັ່ງຊີ້ແຫຼະ. ດຽວໃຫ້ເຮົາໄປເບິ່ງໜ້າຝັ່ງຂອງໜ້າຊື້ເນາະ ໜ້າບາຍວ່າເປັນແນວໃດ. ມື້ນີ້ກໍຈົບມື້ໄປ ເຮົາກໍໄດ້ເຂົ້າແຜນໜຶ່ງເນາະ ກໍບວກມາ 3R ກໍບວກມາຕົວຢ່າງເນາະ ຕົ້ນທຶນເມື່ອກີ້ ເຮົາກໍໄດ້ກຳໄລມາ ມື້ນີ້ໄດ້ເລັກນ້ອຍ ກໍຄື 150 ຫຼຽນເນາະ ຕົວຢ່າງ ເນຍ ກໍໄດ້ເຂົ້າແຜນໜຶ່ງ ກໍຢ່າມັນ ກໍບໍ່ເປັນຫຍັງ ໄປໄວ້ຫາອັນເຊັດອັບມື້ໜ້າເນາະ. ເຮົາກໍຖ້າຕາມເງື່ອນໄຂຂອງເຮົາເທົ່ານັ້ນ. ອັນນີ້ກໍຈະເປັນຊ່ວງເວລາທີ່ເຮົານອນເນາະ ກໍນອນ ບໍ່ໄດ້ເບິ່ງກາຟດອກ. ຮູ້ສຶກວ່າອາດຈະໄດ້ຫຼິ້ນຝັ່ງເຊລຢ່າງດຽວເນາະ. ສັງເກດເບິ່ງອັນນີ້ ໂຕນີ້ເນາະ ເຮົາເປີດມື້ມານະ ເປີດມື້ມາ ແຕ່ວ່າເຮົາມາເຫັນກາຟນີ້ນະ ຢູ່ເໜືອກວ່າແມ່ນ້ຳເນາະ ແຕ່ວ່າສັນຍານມັນມີສັນຍານຢູ່ ແຕ່ວ່າລາຄານີ້ນະ ບໍ່ສາມາດລົງມາແຕະສອງເສັ້ນລາຍຕົວນີ້ເນາະ ຈຶ່ງເປັນເຫດຜົນທີ່ວ່າເຮົາຈະບໍ່ໄດ້ເຂົ້າອໍເດີຈຸດນີ້ນະເນາະ. ຈົນວ່າເຮົາຖ້າລາຄານີ້ນະ ລາຄານີ້ໄດ້ຍ້ອນລົງມາຕ່ຳກວ່າແມ່ນ້ຳນີ້ ໂອເຄ ເຮົາຮູ້ໄດ້ທັນທີວ່າ ໂອ້ ບໍ່ໄດ້ຫຼິ້ນໜ້າບາຍແລ້ວແຫຼະ ອັນນີ້ເຮົາຈະຖ້າຫຼິ້ນໜ້າເຊວຢ່າງດຽວເນາະ. ບາຍ. ເຫັນບໍ່? ອັນນີ້ລາຄາຍັງບໍ່ໄດ້ຂຶ້ນມາແຕະເສັ້ນເຮົາເທື່ອເນາະ ເຮົາກະຖ້າຕໍ່ໄປ ຖ້າຈົນກວ່າລາຄາຈະເຂົ້າຕາມແຜນ ຕາມເງື່ອນໄຂຂອງເຮົາເນາະ ຄືການຫຼິ້ນຕາມລະບົບເທຣດ. ໂອເຄ ເຫັນບໍ່? ລາຄາໄດ້ຂຶ້ນມາເນາະ ຢູ່ຕ່ຳກວ່າແມ່ນ້ຳເນາະ ແລ້ວກະມາແຕະສອງເສັ້ນລາຍຕົວນີ້ໜຶ່ງ ຢູ່ລະຫວ່າງກາງເສັ້ນລາຍຕົວນີ້ເນາະ ແລ້ວກະເຮົາກະຈະຖ້າເຫດຜົນຕໍ່ໄປ ກະຄືຖ້າໃຫ້ມີແທ່ງ PA ເນາະ. ໂອເຄ ມີແທ່ງ PA ປຶບ ມີສັນຍານເຊວນະ ເຮົາກະເຂົ້າ ແລ້ວກະວາງ SL ໄປເນາະ. ອີ່ຫຍັງລະ? ເອົ້າ ອີ່ຫຍັງລະນີ້? ໂອເຄ ແລ້ວກະວາງ TP ທີ່ 1:3 ເນາະ ປັບ ແລ້ວກະຈົບໄປເນາະ. ເຫັນບໍ່ທຸກຄົນ? ຖ້າເຮົາຕ້ອງໄດ້ຝຶກຕົວເອງໃຫ້ເຮັດຕາມລະບົບໃຫ້ໄດ້ເນາະ. ອັນນີ້ຈະເປັນລະບົບ ກະຄືມີເງື່ອນໄຂໃນການເຂົ້າ ໜຶ່ງ ສອງ ສາມ ສີ່ ເນາະ ໃຫ້ເອົາມາໃຫ້ທຸກຄົນເບິ່ງກັນສົດໆເລີຍວ່າມັນໄດ້ຫຼືບໍ່ເນາະ. ທຸກຄົນສາມາດເອົາໄປແບັກເທສ ຫຼືວ່າໄປອີ່ຫຍັງປັບປຸງໃຊ້ໃຫ້ເຂົ້າກັບຕົວເອງໄດ້ເນາະ. ແນະນຳເລີຍວ່າ ຄ່ອນຂ້າງວ່າດີໄດ໋ທຸກຄົນ ມັນສາມາດເຮັດໃຫ້ເຮົາເຕີບໂຕເປັນຂັ້ນໄດ ປຶບໆ ປຶບໆ ແນວໃດກະຢ່າໃຫ້ເຮົາຢູ່ກັບມັນ ເຮັດກັບມັນຕາມລະບົບເທຣດຕົວນີ້ໄດ້ນະ ເຫັນກຳໄລແນ່ນອນເນາະ. ຂ້ອຍເຊື່ອເລີຍວ່າທຸກຄົນສາມາດສ້າງກຳໄລໄດ້ເນາະ ຖ້າເຮັດຕາມລະບົບນະ ໂດຍທີ່ເຮັດແນວໃດໃຫ້ຕົວເອງບໍ່ນອກລະບົບ ບໍ່ນອກແຜນຫັ້ນນະ. ໂອເຄ ມາເບິ່ງຕົວນີ້ໜ້ອຍໜຶ່ງຊະ. ເນາະ ມັນມີສັນຍານຢູ່ ແຕ່ວ່າລາຄາກະບໍ່ໄດ້ຂຶ້ນມາເນາະ ຂຶ້ນມາຈິ້ມ ຫຼືວ່າມາແຕະເສັ້ນລາຍຕົວນີ້ເນາະ ເຮົາກະບໍ່ໄດ້ເຂົ້າອໍເດີເນາະ. ເຖິງວ່າມັນຈະລົງ ເຖິງວ່າມັນຈະເທກະຢ່າເນາະ ເຮົາກະປ່ອຍໄປ ບໍ່ເປັນຫຍັງ ເຮົາຖ້າສິ່ງທີ່ເຮົາຕ້ອງການເທົ່ານັ້ນເນາະ. ມັນລົງນີ້ ເຫັນບໍ່? ແຕ່ວ່າສັງເກດວ່າໂຕນີ້ນະ ເສັ້ນໂຕນີ້ມັນຈະແລ່ນໄຫຼລົງມາເນາະ ມັນຈະມາແຕະຕາມຫຼັງເນາະ ຖ້າເຮົາສັງເກດດີໆນະ. ໄປກັນຕໍ່ ຮູ້ສຶກວ່າບໍ່ມີໜ້າບາຍ ໜ້າບາຍຢູ່ໃສ? ເອົາ ໂອເຄ ຊິສັງເກດເຫັນວ່າລາຄາໄດ້ຂຶ້ນມາເນາະ ຢູ່ຕ່ຳເນາະ ເງື່ອນໄຂທີໜຶ່ງ. ເງື່ອນໄຂທີສອງກໍຄືຖ້າລາຄາຂຶ້ນມາຈິ້ມສອງເສັ້ນລາຍນີ້ເນາະ ແລ້ວກະເງື່ອນໄຂຕໍ່ໄປກໍຄືຖ້າໃຫ້ມີແທ່ງ PA ໂອເຄ ມາສັງເກດເບິ່ງ ມາສັງເກດເບິ່ງເຊັດນີ້ເນາະ ກໍຄືເນາະ ມັນເຂົ້າເງື່ອນໄຂທຸກຢ່າງທຸກຄົນ ກໍຄືລາຄາໄດ້ຂຶ້ນມາຕ່ຳກວ່າແມ່ນ້ຳເນາະ ມາແຕະສອງເສັ້ນ ແລ້ວກະເກີດເປັນແທ່ງ PA ແຕ່ວ່າໂຕທີ່ເປັນສັນຍານແທ້ໆ ກໍຄືແທ່ງນີ້ເນາະ ເຊິ່ງວ່າລາຄານີ້ນະ ມັນລົງມາໄກເຕີບແລ້ວເດ້ທຸກຄົນ ປຶບ ເຫັນບໍ່? ຖ້າເປັນຈັ່ງຊີ້ນະ ແນະນຳໃຫ້ຫຼີກລ່ຽງໃນການເຂົ້າອໍເດີເນາະ ເພາະວ່າຖ້າວ່າມາຮອດໄກຈັ່ງຊີ້ນະ ໃກ້ສອງເສັ້ນໂຕທີ່ຢູ່ຕ່ຳກວ່າມັນໂຕນີ້ນະ ມັນຄ່ອນຂ້າງວ່າວິນເຣດຕ່ຳເນາະ ໂອກາດທີ່ໄລຍະ SL ທີ່ເຮົາຈະວາງນະ ມັນຄ່ອນຂ້າງໄກເຕີບຫັ້ນນະ. ກໍເລີຍວ່າຖ້າເປັນຈັ່ງຊີ້ໃຫ້ທຸກຄົນປ່ອຍເລີຍເນາະ ເຊັດ ຖ້າຮູບແບບປະມານນີ້ນະ ຖ້າເຫັນຈັ່ງຊີ້ນະ ໂອເຄ ເຮົາຈະຖ້າໃຫ້ສັນຍານເຊວອັນນີ້ນະ ໃຫ້ມັນເກີດແຖວໆນີ້ເນາະ ແຖວໆບໍລິເວນອັນສອງເສັ້ນນີ້ເນາະ ອັນນີ້ຈະໂອເຄກວ່າເນາະ. ໂອເຄ ລາຄາໄດ້ຂຶ້ນມາອີກຄັ້ງເນາະ ໄດ້ເກີດແທ່ງ PA ເນາະ ແທ່ງນີ້ PA ສາມາດກືນກິນແທ່ງນີ້ໄດ້ເນາະ ອັນນີ້ກໍຈະນັບເປັນແທ່ງ PA ໂອເຄ ແລ້ວກໍເກີດມີສັນຍານເຊວເນາະ ແລ້ວເຮົາກໍເຂົ້າອໍເດີໄປ SL ກໍ ໂອເຄ ໄມ້ນີ້ເຮົາແພ້ໄປເນາະ ກໍຄື SL ເນາະ SL ຕາມແຜນ ແລ້ວກໍມີໄມ້ນີ້ອີກເນາະ ອັນນີ້ ໂຕນີ້ເຮົາອາດຈະໄດ້ເຂົ້າຊ້ຳເນາະ ເຮົາມາສັງເກດເບິ່ງ ສັງເກດວ່າລາຄາເນາະ ມີການຂຶ້ນມາແຕະເມື່ອກີ້ນີ້ ໂຕແທ່ງນີ້ເນາະ ແລ້ວກະເກີດມີແທ່ງ PA ໂຕນີ້ເນາະ ແລ້ວກະມາເກີດມີສັນຍານເຊລໂຕນີ້ເນາະ ເຮົາກະເຂົ້າອໍເດີໄປ ແລ້ວກະວາງ TP SL ເນາະ ຕາມລະບົບ 1:3. ໂອເຄ ເດ້ ເຮົາກໍໄດ້ຄືນມາເນາະ ກໍບວກມາເສຍມາໜຶ່ງເນາະ ບວກມາສາມນະ ຫັກລົບກົບໜີ້ກໍຍັງເຫຼືອກຳໄລຢູ່ສອງເນາະ. ໂອເຄ ດຽວເຮົາຊິຣີກາບໄປຮອດເຊັດອັບທີ່ໄດ້ຫຼິ້ນຝັ່ງບາຍເນາະ ວ່າ ໂອເຄ ມັນຫຼິ້ນຈັ່ງໃດ. ມັນກໍບໍ່ໄດ້ຕ່າງກັນຫຼາຍເນາະ ກໍຄືຖ້າໃຫ້ລາຄາຕາມເງື່ອນໄຂທີ່ເຮົາວ່າສີ່ໂຕຫັ້ນແຫຼະ ຕ່າງແຕ່ວ່າຖ້າຫຼິ້ນຝັ່ງບາຍໃຫ້ລາຄາຢູ່ເໜືອເນາະ ເໜືອເສັ້ນແມ່ນ້ຳໂຕນີ້. ໂອເຄ ມາເບິ່ງເຊັດນີ້ກັນເນາະ ເຮົາຕື່ນມາເນາະ ປຶບ ລາຄານີ້ນະ ຢູ່ເໜືອກໍແມ່ນ້ຳເນາະ ແລ້ວກະໄດ້ລົງມາແຕະສອງເສັ້ນລາຍໂຕນີ້ເນາະ ແລ້ວກະເກີດ PA ເຮົາສາມາດເຂົ້າເລີຍໂຕນີ້ນະ SL ມັນເຂົ້າຕາມອັນເງື່ອນໄຂເຮົາຄົບແລ້ວເນາະ ເຮົາກະເຂົ້າໄປ ແພ້ກະຢ່າ ຫຼືວ່າ TP ກະຢ່າເນາະ SL ເຮົາກະວາງຕ່ຳກວ່າແທ່ງທີ່ມີສັນຍານໂຕນີ້ເນາະ ກະວາງ TP ທີ່ 1:3. ມັນເຂົ້າເງື່ອນໄຂຂອງເຮົາຄົບທຸກຢ່າງ ເຮົາກະເຂົ້າເນາະ ຖ້າບໍ່ເຂົ້າຕາມເງື່ອນໄຂ ເຮົາກະບໍ່ຈຳເປັນຕ້ອງເຂົ້າອໍເດີເນາະ. ແຜນນີ້ເຮົາແພ້ໄປເນາະ ແລ້ວກໍປ່ອຍໄປ ແລ້ວກໍຫາເຊັດໃໝ່ເນາະ ຈັ່ງຊີ້ແຫຼະ ມັນກໍມີໄມ້ແພ້ໄມ້ຊະນະໄປຈັ່ງຊີ້ເນາະ ແຕ່ວ່າໄມ້ທີ່ເຮົາໄດ້ ເຮົາໄດ້ຫຼາຍກວ່ານະ. ແລ້ວກໍມາສັງເກດເບິ່ງອັນນີ້ເນາະ ເຫັນບໍ່ທຸກຄົນ ລາຄາຖ້າມັນແລ່ນຢູ່ເສັ້ນເນາະ ແລ່ນຢູ່ເສັ້ນແມ່ນ້ຳແບບບໍ່ສາມາດເບຣກໄປໄດ້ເນາະ ເປັນຈັ່ງຊີ້ເຮົາກໍບໍ່ຄວນຫຼິ້ນເນາະ ເຖິງມັນບໍ່ຄ່ອຍງາມຈັ່ງຊີ້ ອັນນີ້ກໍເຮົາຄວນຫຼີກລ່ຽງເນາະ ແລ້ວກໍປ່ອຍໄປ ມັນບໍ່ງາມຈັ່ງຊີ້ນະ. ໂອເຄ ບັດນີ້ເນາະ ລາຄາໄດ້ມີການຂຶ້ນມາເໜືອນ້ຳແລ້ວເນາະ ເຫັນບໍ່ ສັງເກດ ບັດນີ້ແຫຼະເຮົາຈະໂຟກັສວ່າຈະຫຼິ້ນໜ້າບາຍລະ ສິ່ງທີ່ເຮົາຈະຖ້າຕໍ່ໄປກໍຄື ຖ້າໃຫ້ລາຄາເນີ້ຍລົງມາແຕະສອງເສັ້ນໂຕນີ້ເນາະ. ປຶບ ໂອເຄ ອັນນີ້ຈະເປັນເງື່ອນໄຂໃນການຫຼິ້ນຝັ່ງບາຍເນາະ ລາຄາຢູ່ເໜືອກວ່າແມ່ນ້ຳເນາະ ແລ້ວກະລາຄາໄດ້ລົງມາແຕະສອງເສັ້ນລາຍນີ້ ສິ່ງທີ່ເຮົາຈະຖ້າຕໍ່ໄປກໍຄືແທ່ງ PA ແລ້ວກະສັນຍານຊື້ເນາະ. ປັບ ໂອເຄ ເກີດສັນຍານບາຍ ແລ້ວກໍເກີດແທ່ງ PA ເນາະ ເຫັນບໍ່ ແທ່ງກິນໆໂຕນີ້ເນາະ. ໂອເຄ ເຮົາກໍເຂົ້າໄປເນາະ ຈົບແທ່ງປຶບ ເຂົ້າອໍເດີ ວາງ TP SL ທີ່ 1:3 ເນາະ ແລ້ວກໍປ່ອຍໄປ. ວັນນີ້ເຮົາກໍບວກມາ 1:3 ເນາະ ເມື່ອກີ້ເຮົາແພ້ໜຶ່ງເນາະ ເຮົາໄດ້ແພ້ພະຍາດນີ້ມາສາມ ຫັກລົບຕົວນີ້ມາກໍຍັງເຫຼືອກຳໄລໜຶ່ງ ເຫຼືອກຳໄລຢູ່ສອງເນາະ. ໂອເຄ ຈົບມື້ໄປເນາະ ເຫັນບໍ່? ເຂົ້າເຮັດຕາມພະຍາດມັນນີ້ແຫຼະ ເຮັດຕາມມັນໄປເລື້ອຍໆເນາະ ຕາມເງື່ອນໄຂຂອງເຮົາເນາະ ເປັນແນວໃດ ຜົນສະຫຼຸບສຸດທ້າຍມາ ມັນຈະເປັນແດນບວກຕະຫຼອດທຸກຄົນ ເພາະວ່າເອີ້ນວ່າລະບົບເທຣດໂຕນີ້ນະ ເຮົາອອກແບບມາແລ້ວ ແລ້ວກໍແບັກເທສມາ ເກັບສະຖິຕິມາລຽບຮ້ອຍແລ້ວເນາະ ວ່າອັດຕາຊະນະມັນມີຢູ່ທີ່ 75% ຫາ 80 ເນາະ ມັນຈະມີຊ່ວງທີ່ມັນສະວິງ ຈະຢູ່ລະຫວ່າງນີ້ແຫຼະ 70 ຫາ 80% ທຸກຄົນ ລະ RR ທີ່ 1:3. ໂອເຄ ປະມານນີ້ທຸກຄົນ ອັນນີ້ກໍຄືການພິກແພງເນາະ ການປັບໃຊ້ໃຫ້ເຂົ້າກັບກົນລະຍຸດຂອງຕົວເອງ ກັບສະໄຕການເທຣດຂອງຕົວເອງເນາະ ໂດຍອາໄສອິນດິເຄເຕີ ອາໄສເຄື່ອງມືຕ່າງໆເນາະ ກໍຄື Gold Sniper ແລ້ວກະ Infinity ເນາະ ຈະໃຊ້ຢູ່ສອງໂຕນີ້ມາໃນທາມເຟຣມ 3 ນາທີຂອງຄູ່ທອງຄຳເນາະ ລະສາມາດເອີ້ນວ່າສາມາດສ້າງອັດຕາຊະນະໃຫ້ເຮົາຢູ່ລອດໄດ້ໃນໄລຍະຍາວແນ່ນອນເນາະ ລະບົບເທຣດໂຕນີ້ ຖ້າທຸກຄົນເອົາໄປຝຶກ ເອົາໄປໃຊ້ເນາະ ໂດຍເອີ້ນວ່າເຮັດໃຫ້ມັນໄດ້ຕາມລະບົບນະ ຕາມເງື່ອນໄຂຂອງມັນແທ້ໆນະ ສາມາດສ້າງກຳໄລໄດ້ແນ່ນອນທຸກຄົນ. ອັນນີ້ຮັບປະກັນໄດ້ເລີຍວ່າ ຖ້າທຸກຄົນເຮັດຕາມລະບົບໂຕນີ້ ເນາະ ເຮັດແບບເປະໆເນາະ ປັບໆໆ ແລະກະເອົາໄປຝຶກ ໄປຝຶກເບິ່ງວ່າ ປະມານນີ້ ປະມານນີ້ ໃຫ້ເຮົາແຕກສານເນາະ ວ່າ ໜຶ່ງ ສອງ ສາມ ສີ່ ມັນເປັນຈັ່ງໃດ ແລະ PA ເປັນແນວໃດເນາະ ອັນລະເຮົາຈະເຫັນກຳໄລເອງໃນຕະຫຼາດນີ້ແນ່ນອນທຸກຄົນ. ໂອເຄ ອັນນີ້ຈະເປັນລະບົບເທຣດທີ່ຂ້າພະເຈົ້າແບັກເທຣດມາເນາະ ແລ້ວກໍຢາກເອົາມາໃຫ້ທຸກຄົນໄດ້ໃຊ້ ໄດ້ລອງໄປປັບໃຫ້ເຮັດແນວໃດໃຫ້ເຂົ້າກັບຕົວເອງເນາະ ປະມານນີ້ເນາະ. ໂອເຄ ມີຫຍັງຈະຖາມຕື່ມບໍ່ເນາະ? ພໍເຂົ້າໃຈບໍ່? ກໍພໍເຂົ້າໃຈຢູ່ຕິເນາະ. ຟັງເບິ່ງມັນອາດຈະຍາກເນາະ ແຕ່ວ່າຖ້າເຮົາໄດ້ລອງເຊັກລິດອອກມາ ໜຶ່ງ ສອງ ສາມ ສີ່ ມັນກໍເປັນສິ່ງງ່າຍໆທີ່ເຮົາສາມາດເຮັດຊ້ຳໄປເລື້ອຍໆເນາະ. ມັນບໍ່ເຂົ້າຕາມເງື່ອນໄຂເຮົາ ເຮົາກໍບໍ່ເຂົ້າອໍເດີຫັ້ນນະ. ອາຈານ ຂໍຖາມໜ້ອຍໜຶ່ງແດ່. ໂອເຄ. ອິນດິເຄເຕີສອງໂຕນີ້ເຮົາໄດ້ປັບຕັ້ງຄ່າໄດ້ບໍ່? ເປັນຫຍັງເຄື່ອງຂອງເຮົາແມ່ນ້ຳໂຕນີ້ຄ່ອຍກວ້າງໆ? ມັນອາດຈະເປັນນຳອັນເຮົາເບິ່ງທາມເຟຣມບໍ່ຈັກ. ກໍທາມເຟຣມຄືຂອງອາຈານນັ້ນແຫຼະ 3 ນາທີ. 3 ນາທີແມ່ນບໍ່? ກໍບໍ່ໄດ້ປັບໃສ່ເນາະ ມີແຕ່ວ່າບາງຄັ້ງນະ ອາດຈະເປັນເຮົາຫຍໍ້ກຣາຟ ຫຼືວ່າອີ່ຫຍັງ ມັນເລີຍເບິ່ງກວ້າງຊີ້ຫວາ ໂຕນີ້ຫວາ. ແມ່ນ ເພາະມັນບໍ່ແມ່ນ ມັນ ແມ່ນ້ຳມັນກວ້າງ ມັນກວມເອົາກຣາຟແບບນີ້ນະ. ອໍ ແບບຈັ່ງຊີ້ຫວາ? ແມ່ນ ມັນບໍ່ ປະມານນີ້ແຫຼະ. ເບິ່ງມັນເປັນຊ່ວງຕະຫຼາດເນາະ ມັນຈະເປັນຊ່ວງຕະຫຼາດນີ້ ເຮົາຈະສັງເກດວ່າບາງຄັ້ງມັນກະຢູ່ສູງເນາະ ມັນຈະເປັນເທຣນເນາະ ແຕ່ວ່າຖ້າມັນ ເອີ້ນວ່າມັນຢູ່ໃນບໍລິເວນຈັ່ງຊີ້ນະ ມັນກະໄຊເວນະ ມັນກະບໍ່ໄດ້ຕັ້ງຄ່າຫຍັງໃດ. ໂດຍ ກໍຄືບໍ່ໄດ້ຕັ້ງຄ່າຫຍັງເນາະ. ແມ່ນລະ ບໍ່ໄດ້ຕັ້ງຄ່າຫຍັງເລີຍເນາະ. ໂດຍ ຂອບໃຈເດີ. ໂດຍ ຄົນອື່ນເດ ເປັນແນວໃດ? ພໍຈະເຂົ້າໃຈວິທີການ ຫຼືວ່າວິທີການຕາມລະບົບເທຣດໂຕນີ້ຫຼືບໍ່ ແນວໃດເນາະ? ຢາກຖາມ ຫຼືວ່າບໍ່ຍັງ ມີຂໍ້ໃດທີ່ຍັງບໍ່ທັນເຂົ້າໃຈ ກໍສາມາດຖາມໄດ້ເນາະ. ສາມາດລົມກັນເປັນກັນເອງໄດ້ເລີຍກໍໄດ້ເນາະ. ອັນນີ້ກໍເປັນເທຣດເດີຄືກັນ. ອາຈານຕົກເລີຍ ເຂົາຖາມທາງຂໍ້ຄວາມ. ໂອເຄ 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 ລືມເບິ່ງເນາະ. ຢາກໄດ້ລະບົບນີ້ຕ້ອງເຮັດແນວໃດເນາະ? ກໍມີແຕ່ເຄື່ອງອິນດິເຄເຕີໂຕນີ້ບໍ ຫຼືວ່າແນວໃດ? ລະບົບເທຣດໂຕນີ້ກໍສາມາດໃຊ້ໄດ້ປົກກະຕິເນາະ ກໍມີແຕ່ຈົດຕາມເງື່ອນໄຂເນາະ. ຖ້າຢາກໄດ້ອິນດິເຄເຕີໂຕນີ້ກໍມີແຕ່ສະໝັກໂບຣກເກີເນາະ ສະໝັກໂບຣກເກີ ແລ້ວກະເຕີມພອດ ແລ້ວກະສົ່ງຊື່ຂອງ TradingView ຂອງເຮົາຫັ້ນນະ ມາໃຫ້ອາຈານເນາະ ແລ້ວກະອາຈານຈະສົ່ງລິງສະໝັກເນາະ ມັນຈະມີລິງສະໝັກໃນການຮັບອິນດິເຄເຕີໂຕນີ້ນະ ແລ້ວກະໄປສະໝັກໂຕນັ້ນເນາະ ແລ້ວກະສາມາດຮັບເຄື່ອງມືໄປໃຊ້ໄດ້ເລີຍເນາະ. ໂອເຄ ໂອເຄໄດ້ບໍ່? ໂອເຄ ແລ້ວຍັງມີຄຳຖາມອື່ນອີກບໍ່ທຸກຄົນ? ເຮົາຍັງຢູ່ນຳກັນເກົ້າຄົນເນາະ ຫຼືວ່າແປດຄົນ. ມີແຕ່ຄົນຕັ້ງໃຈເວີຍມື້ນີ້ເນາະ. ມີຄຳຖາມຢູ່ ແຕ່ວ່າຈະຖາມອາຈານຕອນທ້າຍຊົ່ວໂມງ ເພາະວ່າມັນນອກເໜືອບົດຮຽນໜ້ອຍໜຶ່ງ. ໂອເຄ ບົດຮຽນເຮົາກໍປະມານນີ້ເນາະ ປະມານນີ້ແຫຼະທຸກຄົນ. ມື້ນີ້ນະ ເຮົາຈະຮຽນປະມານນີ້ ເຮົາເວົ້າຫຼາຍທຸກຄົນອາດຈະເຫງົານອນເນາະ ເພາະວ່າມັນໃຫ້ທຸກຄົນຈື່ວ່າເງື່ອນໄຂຂອງເຮົາກໍຄື ຖ້າເຮົາຈະຫຼິ້ນຝັ່ງຂາຍເນາະ ກໍຄືຝັ່ງເຊລເນາະ ຈັ່ງຊີ້ນະ. ໜຶ່ງກໍຄືຖ້າລາຄານີ້ນະ ຢູ່ຕ່ຳກວ່າແມ່ນ້ຳເນາະ ຢູ່ຕ່ຳກວ່າແມ່ນ້ຳ. ສອງ ຖ້າລາຄາມາແຕະສອງເສັ້ນລາຍໂຕນີ້ນະ. ແລ້ວກະສາມ ຖ້າມີອັນແທ່ງ PA ແທ່ງ Price Action ເນາະ ຄືແທ່ງແບບນີ້ເນາະ. ຖ້າບໍ່ຮູ້ແທ່ງ PA ໃຫ້ຍ້ອນຄືນໄປເນາະ EP ທີ່ສອນເລື່ອງຮູບແບບຂອງແທ່ງທຽນນະ ອັນນັ້ນຄ່ອນຂ້າງຕັ້ງໃຈແຮງໃນການສອນເນາະ ກໍຄືຍົກເອົາມາໃຫ້ທຸກຄົນໄດ້ເບິ່ງລະ ສີ່ຮູບແບບກຣາຟຂອງແທ່ງທຽນທີ່ມັກເກີດຂຶ້ນເນາະ. ອັນນັ້ນຈະເປັນສິ່ງທີ່ຖ້າເຮົາບໍ່ເຂົ້າໃຈໃຫ້ໄປເບິ່ງທົບທວນເນາະ. ເຮົາຖ້າແທ່ງ PA ປຶບເນາະ ຈະເປັນເຫດຜົນທີສາມ ລະເຫດຜົນທີສີ່ກໍຄືຖ້າມີສັນຍານເຊລເນາະ ປຶບ ແລ້ວເຮົາກໍເຂົ້າອໍເດີ. ຄົບຕາມເງື່ອນໄຂ ແລ້ວກະວາງ TP SL ທີ່ 1 ຕໍ່ 3 ເນາະ. ຈົບ. ເຮັດຕາມແຜນຈັ່ງຊີ້ໄປເລື້ອຍໆ ມັນບໍ່ເຂົ້າເຊັດອັບຂອງເຮົາ ເຮົາກໍບໍ່ເຂົ້າເນາະ. ມັນບໍ່ເຂົ້າຕາມເງື່ອນໄຂຂອງເຮົາ ເຮົາກໍບໍ່ເຂົ້າ. ຖ້າມັນເຂົ້າຕາມເງື່ອນໄຂ ເຖິງຈະ SL TP ແນວໃດກໍຢ່າ ຖ້າມັນເຂົ້າປຶບ ເຮົາຕ້ອງເຂົ້າ. ອັນນີ້ມາເນາະ ອັນນີ້ກໍເປັນກໍລະນີຂອງຝັ່ງບາຍເນາະ. ຖ້າເຮົາຈະຫຼິ້ນຝັ່ງບາຍນະ ລາຄາຕ້ອງຢືນເໜືອແມ່ນ້ຳປຶບເນາະ ເງື່ອນໄຂແລກ. ສອງ ເງື່ອນໄຂສອງມາ ລາຄານີ້ນະ ຕ້ອງລົງມາແຕະສອງເສັ້ນລາຍຕົວນີ້ປັບເນາະ. ໂອເຄ ເຂົ້າສອງເງື່ອນໄຂລະ. ສາມ ຖ້າມີແທ່ງ PA ປັບ ແທ່ງຂຶ້ນກິນອັນນີ້. ຫຼັງຈາກນັ້ນໃຫ້ຖ້າໃຫ້ມີສັນຍານຊື້ເນາະ ນີ້ ເກີດສັນຍານປຶບ ເຮົາກໍເຂົ້າອໍເດີເນາະ ປັບ ແລ້ວກໍວາງ TP SL ເນາະ ປ່ອຍໄປ. ໂອເຄ ເຖິງມັນຈະຂຶ້ນໄປໄກ ຫຼືຈະລົງໄປແນວໃດກໍຢ່າ ແຕ່ວ່າເຮົາເກັບ 1 ຕໍ່ 3 ໃຫ້ພໍໃຈກັບກຳໄລ ບໍ່ຕ້ອງໂລບຫຼາຍເນາະ ບໍ່ຕ້ອງ ເຂົາເອີ້ນວ່າຢູ່ສາຍກາງ ແລ້ວຄ່ອຍໆເຮັດຊ້ຳໆໄປເລື້ອຍໆ ເຂົາເອີ້ນວ່າການເກັບ small win ເກັບກຳໄລທີລະເລັກທີລະນ້ອຍໄປ ແຕ່ໄລຍະຍາວນະ ເຮົາຈະເຫັນວ່າພອດຂອງເຮົາມັນຈາກໜຶ່ງເປັນສອງ ຈາກສອງເປັນສາມ ແລ້ວຄ່ອຍໆຂຶ້ນ ຂຶ້ນ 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 ຈັ່ງຊີ້. ອັນນີ້ເປັນຄວາມສະໝ່ຳສະເໝີ ຖ້າເຮົາເຮັດຕາມລະບົບນະ ແບບບໍ່ໂລບເນາະ. ຖ້າວ່າເຮົາລຸ້ນທີ່ເກັບອາໆໄກໆນະ ແບບຫວັງໄກໆຈັ່ງຊີ້ ໂອເຄ ບາງໄມ້ມັນອາດຈະໄດ້ຢູ່ທຸກຄົນ ແຕ່ວ່າບາງໄມ້ເດ ມັນຂຶ້ນມາບໍ່ຮອດນະ ມັນລະຍ້ອນກັບລົງມາ SL ຈັ່ງຊີ້ ທຸກຄົນຮູ້ສຶກຈັ່ງໃດ? ແມ່ນລະ ອາດຈະເຈັບປວດແມ່ນບໍ່? ອັນນີ້ຈະເປັນຮູ້ສຶກວ່າເກັບ 1 ຕໍ່ 3 ຄ່ອນຂ້າງວ່າໂອເຄລະທຸກຄົນເນາະ. ຫຼືວ່າຖ້າເຮົາຢາກໄປປະຍຸກໃຊ້ ຫຼືວ່າໄປເກັບສະຖິຕິວ່າ ຖ້າເກັບ 1 ຕໍ່ 4 ຫຼືວ່າ 1 ຕໍ່ 5 ຈັ່ງຊີ້ນະ ກໍສາມາດເຮັດໄດ້ເນາະ. ແຕ່ວ່າເຮົາກໍຕ້ອງອາໄສວ່າຕ້ອງໄປແບັກເທສເນາະ ໄປເກັບຂໍ້ມູນຂອງຕົວເອງມາວ່າມັນໃຊ້ແທ້ ໃຊ້ຈິງ ໃຊ້ໄດ້ແທ້ຫຼືບໍ່ນະ. ໂອເຄເນາະ ໜ້າຈະຈື່ເນາະ ເງື່ອນໄຂໃນການເຂົ້າເນາະ ເງື່ອນໄຂຂອງລະບົບເທຣດຕົວນີ້ ໜຶ່ງ ສອງ ສາມ ສີ່ ງ່າຍໆເນາະ ສາມາດເຮັດຊ້ຳໄດ້ເລື້ອຍໆເລີຍເນາະ. ຂໍແຕ່ວ່າເຮົາອາດຈະເອົາ ຕ້ອງລອງໄປຝຶກລອງເບິ່ງວ່າຕ້ອງເຮັດແນວໃດເນາະ ລອງຝຶກເບິ່ງ. ແລ້ວກະໃນຄລິບ TikTok ອັນນີ້ກະມີການແຊຄລິບຕົວນີ້ເນາະ ແລ້ວກະຄລິບອັນທີ່ສອນມື້ນີ້ນະ ກະຈະເປັນ ໄດ້ອັດເປັນຄລິບຍ້ອນຫຼັງໃຫ້ທຸກຄົນເນາະ. ຖ້າວ່າຢາກມາເບິ່ງຊ້ຳເນາະ ກະສາມາດເຂົ້າມາເບິ່ງຊ້ຳໄດ້ເນາະ. ແນະນຳວ່າ ໂອເຄ ຖ້າເຮົາບໍ່ຕ້ອງໄປຮຽນອີ່ຫຍັງທີ່ມັນຍາກໆຫັ້ນນະ ຊ່ວງແລກເຮົາເອົາລະບົບງ່າຍໆຈັ່ງຊີ້ໄປກ່ອນເນາະ. ລະບົບຈັ່ງຊີ້ມັນກໍສາມາດເຮັດໃຫ້ເຮົາມີກຳໄລໄດ້ແທ້ໆແລ້ວເດ້ທຸກຄົນ. ເກັບ 1 ຕໍ່ 3 ນີ້ມັນບໍ່ໄດ້ໜ້ອຍໆແລ້ວເດ້ເນາະ. ໂອເຄ ຄົນອື່ນມີຄຳຖາມອີກບໍ່? ໂອເຄ ມີຄຳຖາມ ຕ້ອງເປີດພອດເທົ່າໃດເນາະ? ພອດ 100 ຫຼຽນກໍໄດ້ແລ້ວເຈົ້າ. ພອດ 100 ຫຼຽນ ໜ້າຈະແມ່ນພອດ 100 ຫຼຽນນີ້ແຫຼະ. ດຽວຊິຖາມອາຈານຕຸ້ຍໃຫ້ເນາະ ວ່າເຕີມພອດເທົ່າໃດ. ໜ້າຈະແມ່ນພອດ 100 ຫຼຽນນີ້ແຫຼະ. ໂອເຄ ໂອເຄ ມີຄຳຖາມອື່ນອີກບໍ່ທຸກຄົນ? ເພາະວ່າເວລາເຮົາກໍລ່ວງເລີຍມາໄກສົມຄວນແລ້ວກະເນາະ. ໂອເຄ ຄັນຊັ້ນເຮົາຊິໄດ້ຈົບໄລມື້ນີ້ແລ້ວເດ້ ໄລໃນການສອນຂອງເຮົາມື້ນີ້ເນາະ. ອັນນີ້ຈະເປັນຄືລະບົບເທຣດທີ່ອາຈານໄດ້ເອົາມາປະຍຸກໃຊ້ເນາະ ປະຍຸກໃຊ້ ແລ້ວກະມາປັບປຸງໄດ້ ໂດຍໃຫ້ມັນເຂົ້າກັບສະໄຕການເທຣດເນາະ. ອັນນີ້ຈະເປັນສະໄຕການເທຣດແບບ ເອີ້ນວ່າເດເທຣດເນາະ ໃຫ້ມັນຈົບພາຍໃນມື້ເນາະ. ມີມື້ໜຶ່ງເຮົາສາມາດເຂົ້າອໍເດີໄດ້ໜຶ່ງ ສອງ ສາມແຜນ ປະມານນີ້ ຮູ້ສຶກວ່າໂອເຄແຫຼະເນາະ. ຖ້າຄົນອື່ນຢາກໄປປັບໃຊ້ ຫຼືວ່າຮູ້ສຶກວ່າ ໂຕນີ້ມັນຮູ້ສຶກວ່າເຂົ້າກັບຕົວເອງແລ້ວນະ ກໍເອົາໂຕນີ້ໄປໃຊ້ເລີຍເນາະ ເຮັດຊ້ຳໄປເລື້ອຍໆ. ອັນນີ້ແຫຼະເຮົາເອີ້ນວ່າການເທຣດແບບມືອາຊີບເນາະ ຕ້ອງມີລະບົບເທຣດທີ່ມັນມີເງື່ອນໄຂຕ່າງໆໃຫ້ເຮົາມາຍຶດໂຕເຮົານີ້ນະ ເພື່ອໃຫ້ເຮົາບໍ່ເທຣດສະເປະສະປະເນາະ. ບໍ່ເທຣດສະເປະສະປະແມ່ນແນວໃດ? ກໍຄືບໍ່ເດົາໄປເອງ ບໍ່ຄິດໄປເອງວ່າ ມັນຈະຂຶ້ນວະ ມັນຈະລົງວະ ກໍຄືມັນຄາດເດົານະ. ອັນນັ້ນກໍຄືການເດົາມົ້ວໄປຊື່ໆເນາະ. ບໍ່ຢາກໃຫ້ທຸກຄົນນັ້ນເທຣດເປັນຈັ່ງຊັ້ນເນາະ. ຢາກໃຫ້ທຸກຄົນເນຍ ເທຣດດ້ວຍແບບມີແຜນ ມີການ ມີວິໄນເນາະ, ເທຣດຕາມເງື່ອນໄຂ ເທຣດຕາມລະບົບເນາະ. ອັນນີ້ຈະເຮັດໃຫ້ເຮົາພັດທະນາຕົວເອງນະ ໄປເປັນມືອາຊີບ ໄປເປັນໂປຣໃນການເທຣດເນາະ ແລ້ວກໍສາມາດສ້າງກຳໄລໃນຕະຫຼາດໄດ້ນະ. ໂອເຄ ປະມານນີ້ທຸກຄົນ. ມີຄຳຖາມອື່ນອີກບໍ່? ແລ້ວຄຳຖາມ ຖາມຫຍັງກໍໄດ້ເນາະ. ໂດຍ ຖາມໜ້ອຍໜຶ່ງໄດ້ ເຈົ້າ ເຈົ້າ. ກ່ຽວກັບເລື່ອງການເຕີມເງິນເຂົ້າບັນຊີ ແລ້ວກໍການຖອນນີ້ ອາຈານອະທິບາຍໜ້ອຍໜຶ່ງວ່າ ມັນມີຂັ້ນຕ່ຳແນວໃດ ແລ້ວກໍເຮົາຈະຖອນເວລາໂມງໃດໂມງໃດ ເຮົາສາມາດໃຊ້ໂມງລາວເຮົາຖອນໄດ້ບໍ່? ໂດຍ ແລ້ວກໍອີກອັນໜຶ່ງກໍຄື ຖ້າວ່າເຮົາເຕີມເຂົ້າໄປແລ້ວເນາະ ເຮົາມີເງິນຢູ່ໃນພອດແລ້ວ ເຮົາສາມາດຖອນເງິນໃນພອດເຮົາທັງໝົດອອກມາໄດ້ບໍ່ ຫຼືວ່າຕ້ອງຈົ່ງຂັ້ນຕ່ຳເທົ່າໃດ? ໂດຍ ໂຕແລກກໍຄືເຕີມຂັ້ນຕ່ຳເນາະ. ຖ້າເຮົາເຕີມຄັ້ງແລກນະ ຂັ້ນຕ່ຳມັນຈະຢູ່ທີ່ 50 ຫຼຽນຄັ້ງແລກເນາະ ແລ້ວຄັ້ງຖັດໄປກໍສາມາດ ເອີ້ນວ່າເຕີມ 20 ຫຼຽນເນາະ ສາມາດເຕີມ 20 ຫຼຽນ 20 ຫຼຽນ 20 ຫຼຽນໄດ້ເນາະ ກໍຄືຂັ້ນຕ່ຳ 50 ຫຼຽນຄັ້ງແລກເນາະ ຄັ້ງຖັດໄປກໍຈະເປັນ 20 ຫຼຽນໄປຊັ້ນເນາະ. ແລ້ວກໍສາມາດຖອນໄດ້ຕະຫຼອດເນາະ ຖອນໄດ້ ເຕີມໄດ້ຕະຫຼອດ ຍົກເວັ້ນເສົາອາທິດເນາະ. ເສົາອາທິດກໍຄືເຮົາສາມາດຖອນ ກົດຖອນໄດ້ຢູ່ ແຕ່ວ່າເງິນຈະເຂົ້າມື້ວັນຈັນເນາະ. ມັນຈະເປັນ ເອີ້ນວ່າຊັບພອດ ເຂົາເຈົ້າຈະເປັນໂມງພັກຂອງເຂົາເຈົ້າເນາະ. ກໍຄືແນະນຳໃຫ້ຖອນ ຫຼືວ່າເຕີມຊ່ວງຈັນຫາສຸກເນາະ ຄືເຮົາສາມາດຝາກ ຫຼືວ່າຖອນໄດ້ຕະຫຼອດເນາະ ບໍ່ມີໂມງ ຕອນກາງຄືນກໍໄດ້ເນາະ. ແລ້ວກະໂຕຖັດໄປ ຄຳຖາມຖັດໄປກໍຄື ຖ້າສົມມຸດເຮົາເຕີມເງິນເຂົ້າໄປນະ ແລ້ວເຮົາສາມາດຖອນເງິນທີ່ເຮົາເຕີມອອກມາໄດ້ເລີຍແມ່ນບໍ່? ໂຕນີ້ກໍຄືຖອນ ເຕີມເຂົ້າ ກໍສາມາດຖອນອອກໄດ້ໝົດຄືເກົ່າ ບໍ່ເສຍຫຍັງເນາະ. ປະມານນີ້. ປະມານວ່າ ຖ້າວ່າເຮົາເຕີມ 50 ຫຼຽນເຂົ້າໄປ ໂດຍ ແລ້ວເຮົາຢູ່ໆເຮົາບໍ່ເທຣດ ເຮົາກໍກັບຖອນ 50 ຫຼຽນຫັ້ນອອກມາໄດ້ທັງໝົດ. ແມ່ນ ແມ່ນບໍ່? ແມ່ນ ສາມາດຖອນອອກມາທັງໝົດໄດ້ເລີຍ. ອໍ ແມ່ນ. ແລ້ວກໍຂໍຖາມອີກໜ້ອຍໜຶ່ງແດ່ ເຈົ້າ ເຈົ້າ. ກ່ຽວກັບ ຖ້າວ່າເຮົາເຕີມເຂົ້າໄປເປັນ ສົມມຸດເຮົາຈະເຕີມຫຼຽນ USDT ເຂົ້າໄປເນາະ ແລ້ວເຂົາເຈົ້າຢູ່ໃນນັ້ນ ເຂົາເຈົ້າຄິດເປັນເຣດແນວໃດ ແລ້ວກໍເຂົາເຈົ້າໄປເຕີມເຂົ້າໄປໃນໂບຣກເກີເຮົານີ້ ເຂົາເຈົ້າໄລ່ເປັນ USD ຫຼືວ່າ USDT ເໝືອນກັນ? ມັນອີງຕາມຕະຫຼາດ ເອີ້ນວ່າຄ່າເງິນຂອງຕະຫຼາດເລີຍເນາະ. USDT ກໍສາມາດເຕີມໄດ້ເນາະ ແລ້ວກະເອີ້ນວ່າອີ່ຫຍັງເກາະ ມັນສາມາດເຕີມໄດ້ ມັນກໍບໍ່ໄດ້ວ່າຈະມີການຫຼຸດລື່ນອີ່ຫຍັງຫຼາຍເນາະ ຄ່າຂອງມັນນະ ສາມາດເຕີມໄດ້ຄືກັນ. ໂຕ ເຫັນວິດີໂອທີ່ອາຈານສົ່ງມາ ແລ້ວເຂົາເຈົ້າແນະນຳວິທີເຕີມຫັ້ນ ເຂົາເຈົ້າປະມານວ່າ 20 ຕົວຢ່າງເຮົາເຕີມ ເຮົາຕ້ອງການຝາກ ເຮົາຕ້ອງການເຕີມ 20 US 20 ຫຼຽນເນາະ. ໂດຍ ໂດຍ. ແລ້ວເຮົາກໍ ເຮົາມີແຕ່ກົດອັນນັ້ນ ແລ້ວກໍໄປເຕີມໂຕ USDT ຫັ້ນມາ 20 ຫຼຽນ. ໄດ້. ປະມານນັ້ນເນາະ. ແມ່ນ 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 ປະມານນັ້ນແຫຼະ ໄດ້ຢູ່. ອໍ ໂອເຄ ໂອເຄ ຂອບໃຈເດີ. ໂດຍ ໂດຍ ໂດຍ. ໂອເຄ ຄຳຖາມອື່ນເດ ເປັນຈັ່ງໃດ? ໂອເຄເນາະ ຫວັງວ່າທຸກຄົນເນາະ ມື້ນີ້ນະ ເຮົາຢູ່ນຳກັນແປດເກົ້າຄົນນີ້ເນາະ ຈະໄດ້ລະບົບເທຣດເນາະ ຈະໄປໃຊ້ ສາມາດເອົາໄປແນວໃດກໍໄປຝຶກ ຫຼືວ່າເອົາໄປໃຊ້ເນາະ ຕາມເງື່ອນໄຂ ຕາມ ໜຶ່ງ ສອງ ສາມ ສີ່ ແລ້ວກະສາມາດສ້າງກຳໄລກັບມັນໄດ້ເນາະ. ຂໍຝາກວ່າ ຖ້າທຸກຄົນນະເຮັດຕາມລະບົບເທຣດນະ ມັນສາມາດອັນນັ້ນໄດ້ເດ້ ສາມາດຢູ່ລອດໄດ້ແທ້ໆທຸກຄົນ. ຂໍແຕ່ວ່າເຮົາມີວິໄນໃນຕົວເອງເນາະ ມີວິໄນໃນການເຮັດຕາມແຜນ ບໍ່ນອກແຜນເນາະ ເຮັດຕາມເງື່ອນໄຂຕ່າງໆຂອງເຮົານະ. ຢາກໃຫ້ທຸກຄົນນີ້ນະ ໄດ້ກຳໄລແທ້ໆຈາກຕະຫຼາດນີ້ເນາະ ທີ່ເອົາມາສອນ ທີ່ເອົາມາ ເອົາລະບົບຕ່າງໆມາໃຫ້ທຸກຄົນນີ້ ເອົາມາໃຫ້ດ້ວຍຄວາມຕັ້ງໃຈແທ້ໆເນາະ. ເພາະວ່າເຮົາກໍເປັນ ເອີ້ນວ່າ ແຕ່ກີ້ເຮົາກໍບໍ່ຮູ້ຄືກັນ ເຮົາກໍເປັນມືໃໝ່ຄືກັນ. ກ່ອນຈະໄດ້ອີ່ຫຍັງສັກຢ່າງມາກໍລົ້ມລຸກຄຸກຄານສົມຄວນນະຮະ. ກໍເລີຍວ່າ ຖ້າເຮົາສາມາດມາແບ່ງປັນໃຫ້ເນາະ ໃຫ້ຄົນອື່ນນີ້ນະ ໄດ້ກຳໄລເນາະ ສາມາດຢູ່ໃນຕະຫຼາດນີ້ ແລ້ວກໍໄດ້ກຳໄລສະໝ່ຳສະເໝີນີ້ ໂອ້ ອັນນີ້ແມ່ນເປັນສິ່ງທີ່ຮູ້ສຶກດີໄດ໋ທຸກຄົນເນາະ ທີ່ເອົາມາ ຄວາມຮູ້ຕ່າງໆທີ່ເອົາມາໃຫ້ທຸກຄົນນີ້ ເອົາມາດ້ວຍຄວາມຕັ້ງໃຈ ແລ້ວກະ ຢາກມາແຊໃຫ້ເນາະ. ສິ່ງໃດທີ່ມັນສາມາດສ້າງ ແລະ ສາມາດເຮັດໃຫ້ເຮົາມີກຳໄລໄດ້ ກໍຄືທັງໝົດທີ່ເອົາມາໃຫ້ທຸກຄົນນີ້ແຫຼະເນາະ. ຫວັງວ່າທຸກຄົນສາມາດຈະຢູ່ໃນຕະຫຼາດນີ້ໄດ້ ແລ້ວກະມີກຳໄລໄດ້ເນາະ. ໂອເຄເນາະ ປະມານນີ້. ໂອເຄ ບໍ່ມີຄຳຖາມແລ້ວເນາະ. ຖ້າບໍ່ມີຄຳຖາມແລ້ວ ເຮົາຊິຈົບການສອນເລື່ອງອິນດິເຄເຕີ ແລ້ວກະເລື່ອງລະບົບເທຣດປະມານນີ້ເນາະທຸກຄົນ. ໂອເຄ ໂອເຄ ບາຍບາຍເນາະ ເຈີກັນກິດຈະກຳໜ້າເນາະ. ໂອເຄ ແລ້ວເຮົາຈະມີກິດຈະກຳມາເລື້ອຍໆ.